ບ້ານມືດແທ້ບາດນີ້. ພໍ້ກັນຢູ່ຕູບກະທ່ອມນ້ອຍທຸກຄົນ ກະທ່ອມນ້ອຍ ກະທ່ອມຂາຍ ຕູບຂາຍກາເຟຕັ້ງແຕ່ເຫິງແລ້ວ 3 ປີ 4 ປີແລ້ວ ເຮົາບໍ່ໄດ້ມາຂາຍກາເຟຢູ່ນີ້ ກໍຍັງດີທຸກຄົນ. ຂອງແມ່ນະເພພັງແລ້ວ ຂອງແມ່ນະ ຍັງແຕ່ຂອງນາຕາລີ ຜ້າດັງ. ນາຕາລີຊິເວົ້າສູ່ຟັງທຸກຄົນ ຄືນາຕາລີ FC ທຸກຄົນເປັນຄືນາຕາລີຢູ່ບໍ່? ເວລາໜີຈາກບ້ານນັ້ນ ນ້ຳຕາອອກຢູ່ບໍ່? ເວລາເຮົາໄດ້ກິນ ເວລາໜີຈາກບ້ານໄດ້ກິນແນວ ໂອ້ຍ ໄດ້ກິນແນວແຊບແນວນົວຫັ້ນນະ ແລະນ້ຳຕານະອອກຢູ່ບໍ່ທຸກຄົນ? ຖ້າວ່າຄືເຮົາໜີຈາກບ້ານ ໜີໄປໄກໆ ໜີໄປໄກໆນີ້ ຈັກໃຜພາມາຊອມນາຕາລີເວົ້າ ເຮົາໜີໄກໆ ຄືເຮົາໄປກຸງເທບຫັ້ນນະ ສົມມຸດວ່າໜີໄປກຸງເທບ ກຸງໄທ ໜີໄປໄກ ຄືນາຕາລີກໍໄປສະຫວັນ ວຽງຈັນ ປາກເຊ ໄປໄກໆນີ້ ໄປແລ້ວໄປກິນແນວ ໄປກິນຂອງແຊບໆ ຂອງນົວໆນະ ຄິດຮອດບ້ານນ້ຳຕາໄຫຼນະທຸກຄົນ. ໃຜກໍຄືນາຕາລີຢູ່ບໍ່? ເພາະວ່າຕອນເຮົາ ຂໍອະນຸຍາດກ້ອງເຮົາຈັ່ງໃດວະ ເພາະວ່າຕອນນາຕາລີຍັງຢູ່ບ້ານນັ້ນ ເຮົາຊິເປັນຄົນບໍ່ຄ່ອຍບໍ່ມີປານໃດເນາະ. ຊ່ວງໜຶ່ງ ຊ່ວງນາຕາລີໃຫຍ່ຂຶ້ນມາຊ່ວງໜຶ່ງ ເຮົາກໍບໍ່ຄ່ອຍພຽງພໍປານໃດເນາະ ການຢູ່ການກິນ ກໍກິນຫຍັງກໍຄືວ່າແບ່ງປັນກັບຍາດຕິພີ່ນ້ອງ ກັບນ້ອງ ແບ່ງກັນຊັ້ນນະ ກິນຫຍັງກໍແບ່ງກັນ. ຄືເຮົາກິນໄຂ່ນີ້ ກິນໄຂ່ໜ່ວຍໜຶ່ງທຸກຄົນ ຊິແບ່ງກັນໄດ໋ ແບ່ງກັນສີ່ຄົນ ສີ່ຄົນ ໄຂ່ນະແບ່ງກັນຄົນລະເຄິ່ງ ຄົນລະໜ້ອຍ ເອົາບ່ວງນະສັບ ເອົາບ່ວງສັບ ສັບຊິ້ນໜຶ່ງ ຊິ້ນໜຶ່ງ ໃຫ້ມັນໄດ້ສີ່ຄົນ ແລ້ວກໍພາກັນກິນ. ມາຄິດພໍ້ຕົວນີ້ທຸກຄົນ ບາດນີ້ເຮົາໄປທຳງານ ໄປທຳງານຢູ່ກຸງເທບ ອ້າວ ກ້ອງເຮົາຄືຈັ່ງຊີ້ເນາະ ບາດນີ້ເຮົາໄປທຳງານຢູ່ໄກໆຫັ້ນນະ. ໄປຢູ່ໃນໂຮງຮຽນສະຕຣີວິດຫັ້ນແຫຼະ ແນວກິນເຂົາບໍ່ອຶດ ວ່າຊັ້ນຊະ ແນວກິນກໍຫຼາຍໆ ໂອເຄ ເພິ່ນທອດໄຂ່ຈອກ ທອດໄຂ່ຈຽວ ຂໍອະນຸຍາດເດີ ກ້ອງຄືບໍ່ແຈ່ມວະ ເຖົ້າແກ່ເພິ່ນທອດໄຂ່ເຕັມຢູ່ ແຕ່ມື້ນັ້ນກິນເຂົ້າທ່ຽງ ກ້ອງເຮົາຄືຈັ່ງຊີ້ທຸກຄົນ ບໍ່ຕ້ອງກິນ ເອົ້າ ມື້ນັ້ນລະກິນເຂົ້າທ່ຽງຢູ່ກັບໝູ່ ກິນໄປກິນມາແລ້ວໄດ້ກິນໄຂ່ ກິນໄຂ່ລະຄິດພໍ້ວ່າໄຂ່ໜ່ວຍໜຶ່ງນະ ເຮົາແບ່ງກັບນ້ອງຢູ່ບ້ານ ຢູ່ບ້ານເຮົາ ຢູ່ພັງ ຢູ່ລາວນີ້ແຫຼະ ແບ່ງກັນກິນນະ ໄຂ່ໜ່ວຍດຽວນະ ສັບໃຫ້ເປັນ ໃຫ້ມັນໄດ້ສີ່ຊິ້ນ ຄົນສີ່ຄົນ ລະໄປຄິດພໍ້ຕອນກິນເຂົ້າກັບໄຂ່ທຸກຄົນຢູ່ກຸງເທບ ນ້ຳຕານາງຈະມາໄຫຼ ເຮົາວ່າທຸກຄົນຄິດພໍ້ໄດ໋ ເຮົາຄິດພໍ້ ໄຫຼຫຼຸດໆມາເລີຍ ໄຫຼບໍ່ຢຸດເລີຍ ຄິດພໍ້ ຄິດພໍ້ວ່າ ເຄີຍກິນກັບນ້ອງ ເຄີຍແບ່ງກັບນ້ອງ ວ່າຊັ້ນຊະ ແບ່ງໄຂ່ ໄຂ່ໄກ່ມັນກໍຊິໃຫຍ່ປານໃດທຸກຄົນ ມັນກໍບໍ່ໄດ້ໃຫຍ່ ມັນບໍ່ແມ່ນໄຂ່ເປັດ ກໍເອົາບ່ວງ ເຮົາຕົ້ມສຸກແລ້ວ ເອົາບ່ວງນະມາສັບ ໃຫ້ມັນໄດ້ສີ່ຄົນ ແລ້ວກໍບ່າຍເຂົ້າກິນ. ສຽງລົດມັນ ຂໍອະນຸຍາດນະ ນັ່ງຢູ່ຕູບນ້ອຍທຸກຄົນ ມື້ນີ້ມາຢູ່ຕູບນ້ອຍ ແລ້ວໄປກິນເຂົ້າ ໂດນນ້ຳຕາຫຼັ່ງຫຼຸດໆ ທຸກຄົນ ປາດໂທ້ ໂອ້ຍ ຄືມາກ້ອງຄືຍຸບບັບຍຸບບັບຢູ່ເດ ມັນບໍ່ພໍເຮົາ ມັນຈັບແສງບໍ່ໄດ້ ນ້ຳຕາໄຫຼຫຼຸດໆອອກທຸກຄົນ. ຄິດເຫັນນັ້ນ ຄິດເຫັນວາດພາບທີ່ເຄີຍວ່າແບ່ງກັບເຂົ້າກັບນ້ອງກິນ ໄຂ່ໜ່ວຍດຽວນະ ແບ່ງກັນກິນໄດ້ສີ່ຄົນ ເອົາບ່ວງສັບເປັນຊິ້ນສີ່ຊິ້ນນະ ນ້ຳຕາຈະມາຄຸໃຫຍ່ໆ ຈົນບໍ່ໄດ້ກິນເຂົ້າ. ໝູ່ລະຖາມວ່າ ມຶງເປັນຫຍັງຄືບໍ່ກິນ? ມັນກິນແລ້ວມັນຕຳຕຶກ ທຸກຄົນ ກິນແລ້ວຄິດພໍ້ວ່າເຮົາກິນກັບນ້ອງເຮົານະ ມັນບໍ່ອີ່ມເນາະ ມັນບໍ່ໄດ້ອີ່ມໄດ້ກິນກັບນ້ອງນະ ອີ່ມຢູ່ ອີ່ມ ຈັກອີ່ມຈັ່ງໃດ ອີ່ມແບບວ່າ ອີ່ມແບບວ່າ ອີ່ມແບບກິນນ້ຳຫຼາຍໆຫັ້ນນະ. ບາດເຮົາກິນຢູ່ພຸ້ນພັດອີ່ມ ກິນອີ່ມ ໄດ້ກິນອີ່ມນຸ່ງອຸ່ນຫັ້ນນະ ປະມານຈັ່ງຊັ້ນ. ໄປກິນຢູ່ບ້ານພັດກິນບໍ່ອີ່ມ ກິນແບບຍອມທຸກຄົນ ແບບເຮົາຍອມກິນຫັ້ນນະ ຢູ່ພຸ້ນເຂົາບໍ່ໄດ້ຍອມຫັ້ນນະ ແລ້ວມາຄິດພໍ້ວ່ານ້ຳຕານະຄຸເຍີຍໆໆອອກ. ຄົນເຮົາເນາະ ຄົນເຮົາຈັ່ງຊີ້ແຫຼະທຸກຄົນ ໜີຈາກບ້ານຈາກເມືອງລະ ຄວາມຄິດຮອດ ຄວາມຄິດເຖິງນະ ຄິດຮອດຄິດເຖິງບ່ອນຢູ່ບ່ອນເຊົາ ກໍຄືຈັ່ງຊີ້ທຸກຄົນ ຄິດຮອດຄິດເຖິງບ່ອນຢູ່ບ່ອນເຊົາ ບ່ອນນັ້ນ ສຽງລົດ ບ່ອນພັງໃສ່ເຮ່ ບ່ອນເພໃສ່ບື ຄິດຮອດທຸກຄົນ ນ້ຳຕາຄຸບໆໄດ໋. ແລ້ວກັນໃຜເປັນຄືນາຕາລີບໍ່ທຸກຄົນ ເວລາເຮົານັ່ງລົດໄປໄກໆນະ ເວລາອັນ ຄືນັ່ງຊ່ວງນີ້ແຫຼະ ຊ່ວງນີ້ແຫຼະ ນາຕາລີມັກນັ່ງ ນັ່ງໄປ ນັ່ງໄປແລ້ວຊິມີອັນລົດແລ່ນ ເຫັນຕາເວັນແດງໆຫັ້ນນະ ກຳລັງຕົກດິນນະ ຈະມາຄິດຮອດແມ່ນະທຸກຄົນ ຊ່ວງນັ້ນນະ ຄິດຮອດອັນນ້ຳຕາຄຸເຍີຍໆ ຄືເພິ່ນວ່າປານນີ້ ປານນີ້ອັນນັ້ນຕີກອງແລງທັງຝູງລະແມ່ອັນ ແມ່ກິນເຂົ້າແລ້ວເນາະ ແມ່ເພິ່ນເຮັດຫຍັງເນາະກິນ ຄິດພໍ້ນຳທຸກຄົນ ນ້ຳຕາລຸໆໆໂລດໄດ໋ ຫາກແຕ່ບໍ່ປາກ ຫາກໃຈນະ ໃຈນາຕາລີນະ ໃຈນະທຸກຄົນ ຈັກໄປຫຍັງ ໄປດ້ວຍຄວາມຈຳເປັນ ອັນເຮົາໄປຫາເງິນ ໄປຫາເງິນຫາຄຳຢູ່ປະເທດໄທນະ ໄປ ບໍ່ໄດ້ມີພີ່ມີນ້ອງໃດ ໄປໜ້າເລີຍ ໄປພໍ້ໃສ ອັນ ໄປພໍ້ກໍໄປພໍ້ບ່ອນດີເດ້ທຸກຄົນ ພໍ້ບ່ອນ ເຮົາເວົ້າແລ້ວກໍຈະມາເບິ່ງ ໄປພໍ້ບ່ອນຄົນໃຈບຸນໃຈກວ້າງຢູ່ໃນບ່ອນເຮົາຢູ່ກໍໄດ້ ໄປແລ້ວກໍໄປພໍ້ໝູ່ຄູ່ທີ່ດີ ໄປຫາເອົາງານໜ້າ ໄປຫາບ່ອນພັກທາງໜ້າໄດ໋. ອັນຕອນນັ່ງລົດນະກໍຈັກໄປຫຍັງ ຈັກຊິໄປຫາໃຜ ຈັກຊິໄປຢູ່ນຳໃຜ ບໍ່ຮູ້ ມີແຕ່ວ່າລົງລົດແລ້ວກໍຫາບ່ອນຢູ່ຫາບ່ອນເຊົາເອງເດ້ທຸກຄົນ. ອັນນາຕາລີນະ ໄປກຸງເທບກຸງໄທນະ ລົງຈາກລົດແລ້ວກໍຫາສະໝັກງານ ຫາບ່ອນກິນເຂົ້າ ຫາບ່ອນພັກ ລາງເທື່ອກໍໄປພໍ້ໝູ່ຄົນລາວນຳກັນກໍດີ ກໍໄດ້ບ່ອນຢູ່ບ່ອນເຊົາວ່າຊັ້ນຊະ. ອ້າວ ຜ້າດັງ ໂອ້ຍ ລືມປິດໂໝດເຄື່ອງບິນ. ຈັ່ງວ່ານາຕາລີວ່າ ຄວາມຄິດຮອດ ຄວາມຄິດເຖິງ ຄວາມຜູກພັນ ກະບໍ່ໄດ້ຖິ້ມ ກະຍັງຄືເກົ່າ. ເຮົາຊິໜີໄປເນາະທຸກຄົນເນາະ ໜີໄປໄກທາງໃດ ຄວາມຄິດຮອດເຖິງກະຄືເກົ່າ. ວ່າຊິກິນຂະໜົມເວົ້າໄປນຳ ເພາະວ່າ ໂອ້ຍ ກ້ອງຫັ້ນນະ ຄືບອກ ເວົ້າພື້ນໃຫ້ຟັງທຸກຄົນ ກ້ອງຫັ້ນນະ ຄືຫຍຸ້ມວັບຫຍຸ້ມວັບຈັ່ງຊີ້. ຂະໜົມພີ່ກໍໄດ້ເພິ່ນມັກທ້ວງຢູ່ ທີ່ຜູ້ຊາຍທີ່ເພິ່ນຄອມເມັນມາ ເພິ່ນວ່າຫຍອກນະ ຂະໜົມຂຽວກຸ້ງນະ ຫຍາບໆ ເພິ່ນເລີຍຫົວຂວັນ. ຕະກີ້ນະມັນຫຍາບ ນາຕາລີໄປແຊ່ຕູ້ເຢັນກໍກອບຢູ່ ເອົາມາພັດກິນບໍ່ທັນນະ ເພື່ອຊິເຮັດຫັ້ນນີ້ ມັນເຮົາບໍ່ກອບຊ້ຳ. ແຕ່ວ່າໄປທາງໃດກໍບໍ່ລືມບ້ານລືມເມືອງທຸກຄົນ ຄິດຮອດ ຄວາມຄິດຮອດ ງາມແລ້ວຄິດຮອດເບິດ ຄືກັບ FC ນີ້ແຫຼະ ທັກມານາຕາລີ ບໍ່ແມ່ນທັກ ຄອມເມັນມາ ເຮົາກໍດີນຳກັນເນາະທຸກຄົນ ດີ ຖາມເຊົ້າຖາມແລງ ເຈົ້າຖາມຂ້ອຍ ຂ້ອຍຖາມເຈົ້າ. ອັນນີ້ແຫຼະຄວາມຄິດຮອດ ຄວາມຄິດເຖິງ ຄວາມຜູກພັນທຸກຄົນ. ຄັນມື້ໃດນະ ຄັນມື້ໃດ FC ບໍ່ທັກມານະ ເຫງົາເດີ ນາຕາລີຊິບອກທຸກຄົນ ເຫງົາໄດ໋ ເຫງົາຢູ່ຫັ້ນແຫຼະ ຄິດຫັ້ນແຫຼະ ຄືບໍ່ທັກມາເນາະ. ຄັນມື້ໃດ FC ບໍ່ມາ ອັນນັ້ນ ບໍ່ເຫັນອັນຄອມເມັນມານະ ນັ່ງເຫງົາໄດ໋ ນັ່ງເຫງົານັ່ງທໍ້. ຜູ້ນັ້ນໄປທາງໃດເນາະ ບໍ່ເຫັນມາ ຜູ້ນີ້ໄປທາງໃດເນາະ ບໍ່ເຫັນເມັ້ນມາ ຜູ້ນີ້ໄປທາງໃດເນາະ ບໍ່ເຫັນເມັ້ນມາ. ທໍ້ ທໍ້ແບບວ່າ ເຮົາບໍ່ໄດ້ ບໍ່ມີຜູ້ເວົ້ານຳເຮົາລະທໍ້ໄດ໋ທຸກຄົນ. ພໍເຮົາອັນເຮັດຄລິບໄປແລ້ວ ພັດບໍ່ມີຜູ້ເວົ້າ ບໍ່ມີຜູ້ເມັ້ນ ບໍ່ມີຜູ້ຖາມ ລະຢາກທໍ້ໄດ໋. ເພິ່ນໄປທາງໃດເນາະ ຄືບໍ່ເຫັນ. ຄັນມື້ໃດຄອມເມັນມາຫຼາຍລະດີໃຈທຸກຄົນ. ອ່ານກໍຂໍໂທດຂໍອະໄພເດີ ເທື່ອກໍຖືກແດ່ບໍ່ຖືກແດ່ ເພາະເຮົາກໍອ່ານພາສາໄທບໍ່ຄ່ອຍເກັ່ງປານໃດ. ເຮົາເປັນຄົນປຶກທຸກຄົນ ປຶກໄດ໋ ນາຕາລີເປັນຄົນປຶກ ປຶກ. ກໍແມ່ນຢູ່ ເປັນລູກຄູ ພໍ່ເປັນຄູ ພັດບໍ່ໄດ້ ປຶກ ເຮົາປຶກ ຜູ້ໃດບັດເກັ່ງກໍໄປເກັ່ງຢູ່ກຸງເທບ ຜູ້ໃດເຮົາອັນນັ້ນອອກຈາກບ້ານໄປຕັ້ງແຕ່ ໂອ້ຍ ຮຽນກໍຮຽນໄປຕາມມັນ ຕາມມີຕາມເກີດ ຮຽນໄປກໍໄດ້ ບໍ່ໄດ້ຫຍັງດອກ ພຸ້ນໄປຮູ້ຈັກຢູ່ກຸງເທບພຸ້ນທຸກຄົນ. ພໍເຮົາຮຽນໜັງສືຢູ່ພີ້ ເຮົາຢ້ານພໍ່ເຮົາ ເຮົາເລີຍບໍ່ເກັ່ງຫັ້ນນະ ພໍ່ຮ້າຍເກັ່ງ ເພິ່ນຮ້າຍກໍເລີຍບໍ່ເກັ່ງ ຢ້ານຫຼາຍ ກັບຢູ່ ສອງມາກັບຕິດປ້າ ປ້າເພິ່ນພາເຂົ້າປ່າເຂົ້າດົງ ເພິ່ນພາໄປກິນເຂົ້າກິນນ້ຳຢູ່ປ່າຢູ່ຫັ້ນຢູ່ນີ້ໂລດ ຕິດວິວທຳມະຊາດໂລດ ໃຈບໍ່ເຂົ້ານຳການຮຽນນະທຸກຄົນ ຕິດ ບາດເຮົາໜີຈາກບ້ານເຮົາກໍໄປເກັ່ງຢູ່ພຸ້ນ ພາສາໄທກໍພໍໄດ້ ບາດນີ້ພາສາລາວກໍຈວດເລີຍບາດນີ້ທຸກຄົນ ແຕ່ເກົ່າ ໂອ້ຍ ຊິມາຂຽນອັນເຂົາອ່ານໃຫ້ເຮົາ ຄືວ່າຄູເພິ່ນອ່ານໃຫ້ເຮົາຊິມາຂຽນ ບໍ່ຖືກໃດ໋ ບໍ່ຖືກ ດຽວນີ້ຖືກເບິດ ກໍຖືວ່ານາຕາລີກໍເກັ່ງເຕີບທຸກຄົນ ເຮົາມາທຳຢູທູບໄດ້ ເຮົາເຖິງວ່າເຮົາວ່າບໍ່ເກັ່ງ ບໍ່ສະຫຼາດ ຮຽນບໍ່ເກັ່ງ ເຮົາກໍຍັງໄປໄດ້ຢູ່ ເຮົາທຳຢູທູບຍັງທຳໄດ້ຢູ່ ເຮົາຕັດຕໍ່ກໍໄດ້ ເຮົາຂັ້ນໂຄສະນາກໍໄດ້ ເຮົາອັນເຮັດພາບໜ້າປົກກໍໄດ້ ຕັດຕໍ່ ພໍໄດ້ເຮົາບໍ່ມັກ ເຮົາກໍຕັດອອກ ເຮົາກໍຕັດໄດ້ ກໍພໍໄດ້ຢູ່ ຖ້າວ່າຕິດຂັດແຮງ ເຮົາກໍໄປຫາບ່າວບອຍບ່ອນພຸ້ນແຫຼະ ຫຼືວ່າໄປຫາພໍ່ລ້າ ພໍ່ລ້າກໍທຳໄດ້ ເວົ້າໃຫ້ຟັງທຸກຄົນ ກັນໄປກັນມາ ຄວາມຄິດຮອດ ຄວາມຄິດເຖິງ ຫ່ວງໜ້າຫ່ວງຫຼັງຕາມເຄີຍ ວ່ານັ່ງຢູ່ທາງ ທຸກຄົນເບິ່ງຄົນໄປນຳ ຂະໜົມກໍບໍ່ກິນ ກໍມັນກໍເວົ້າ ເວົ້າໃຫ້ຟັງ ຄົນ ໂອ້ຍ ໄປທຳການທຳງານກຸງເທບກຸງໄທ ແຕ່ກີ້ໄປກະບໍ່ໄດ້ມີພີ່ມີນ້ອງໄດ້ ໄປແບບໂດດດ່ຽວທຸກຄົນ ແມ່ຢູ່ເຮືອນນອນບໍ່ຫຼັບແລ້ວ ຄຶດຄ້ອຍຄຶດງ່ຽງ ຈັກຊິໄປຢູ່ນຳໃຜ ຈັກຊິໄປພັກເຊົາຢູ່ນຳໃຜ ໄປລົງຈາກລົດແລ້ວກໍຫາງານເອງໄດ໋ ຫາການຫາງານເອງ ລາງມື້ກໍຕົກງານ ຕົກງານນີ້ຕະຫຼອດທຸກຄົນ ຕົກງານນີ້ກໍຕະຫຼອດເລີຍ ຍ່າງ ຍ່າງນັ້ນ ຫາກມີໝູ່ຢູ່ ມີໝູ່ຜູ້ໜຶ່ງ ຍ່າງແຕ່ພະຂະໂໜງ ເຈົ້າຄິດເບິ່ງ ພະຂະໂໜງ ເຈົ້ານີ້ນະບໍ່ຮູ້ ຮູ້ແຕ່ໝູ່ສອນໃຫ້ຟັງ ພະຂະໂໜງ ຍ່າງຕາມຖະໜົນຫັ້ນແຫຼະ ຈົນຫູດັງດຳທຸກຄົນ ດຳນີ້ ພວກຄວັນລົດມັນດຳໃດ໋ ບໍ່ຈັກແນວເວົ້າເລີຍ ບໍ່ຈັກ ເພາະເຮົາບໍ່ເຄີຍໄປເດ້ ອັນຊ່ວງຍ່າງນະເປັນຄັ້ງແລກ ຄັ້ງແລກ ແລະ ຄັ້ງທີສອງ ຄັ້ງແລກ ຄັ້ງທີສອງນະ ຍັງບໍ່ຮູ້ຫຍັງ ເພາະວ່າເງິນໃນມືນີ້ເຫຼືອຢູ່ 50 ບາດ ຫຼືວ່າ 50 ບາດນີ້ແຫຼະ ພໍໄດ້ຊື້ນ້ຳກິນ ພາກັນຍ່າງນຳຖະໜົນນະ ຍ່າງ ອັນ ຫາກໝູ່ນະ ມັນຊິມີຢູ່ປະມານ 100 ບາດ ໝູ່ນະ ບາດນີ້ຍ່າງໄປໄກ ໄກ ແລ້ວເພິ່ນພາຂຶ້ນລົດເມ ຂຶ້ນຈົນຄ່ຳ ຂຶ້ນລົງ ຂຶ້ນລົງ ຂຶ້ນແບບວ່າຂຶ້ນໄປຫາໝູ່ ເຂົາເຄີຍເດ້ ໝູ່ຄົນນັ້ນມັນເຄີຍໄປເດ້ ຂຶ້ນລົງ ຂຶ້ນລົງລົດເມນັ້ນ ໂອ້ຍ ລົດໄປກ່ອນ ຂຶ້ນລົງ ຂຶ້ນລົງ ອັນບາດນີ້ ບໍ່ໄດ້ກິນ ບໍ່ໄດ້ກິນ ນ້ຳກໍບໍ່ໄດ້ກິນ ເຂົ້າກໍບໍ່ໄດ້ກິນ ຍ່າງເບິດມື້ເບິດເວັນ ເລັບມືນີ້ດຳ ດຳທຸກຄົນ ເລັບມືນີ້ດຳ ເພາະມັນມີແຕ່ຄວັນລົດເດ້ເນາະ ຂຶ້ນລົດ ຍ່າງ ລົງລົດແລ້ວກໍຍ່າງ ດັງນີ້ກໍດຳທຸກຄົນ ມັນມີແຕ່ຄວັນເດ້ ເຮົາຍ່າງນຳຖະໜົນເນາະ ຍ່າງຖະໜົນເບິດມື້ເບິດເວັນ ດັງນີ້ກໍຄວັນ ອັນດຳ ເອົາ ຄືມືດແທ້ ດຳເປັນຄວັນເບິດ ໜ້າຕານີ້ກໍດຳ ມັນມີແຕ່ຄວັນລົດ ເຮົາຍ່າງນຳຖະໜົນເບິດມື້ ບໍ່ໄດ້ ເຮົາບໍ່ໄດ້ພັກຜ່ອນເດ້ ກໍຫິວເຂົ້າແດ່ ແລ້ວກໍເມື່ອຍແດ່ ແລ້ວກໍຢາກນັ່ງ ຈົນເຮົາຢາກນັ່ງ ເຮົາປວດຫົວເຂົ່າເນາະ ຢາກນັ່ງ ຢາກພັກຜ່ອນ ອັນໄປກັບໝູ່ ແລ້ວກໍໝູ່ກໍບໍ່ໄດ້ຄຸຍດອກ ໝູ່ກໍເປັນໝູ່ລຸ້ນອ້າຍລຸ້ນພີ່ ເຮົາກໍບໍ່ຄ່ອຍເວົ້າ ບໍ່ຄ່ອຍຄຸຍ ໄປນຳເພິ່ນ ບັດນີ້ຈົນເດິກທຸກຄົນ ໄປພໍ້ໝູ່ຄົນລາວຢູ່ໃນໂຮງງານ ມັນພາໄປ ເດິກປະມານ 3 ທຸ່ມ ເກືອບ 4 ທຸ່ມແຫຼະ ໄປພໍ້ໝູ່ຄົນລາວ ຄົນບ້ານເຮົານີ້ແຫຼະ ບ້ານເວີນຄູນເຮົານີ້ແຫຼະ ໄປພໍ້ໝູ່ຄົນລາວ ຊຸມ ຂໍອະນຸຍາດເດີ ເອົາບອກຊື່ກະຊ່າງເນາະ ຊຸມໝູ່ໃນບ້ານນັ້ນແຫຼະ ໄປພໍ້ແລ້ວມັນນັ້ນເປີດປະຕູເຂົ້າໄປໃນໂຮງງານ ພັດມີໝາຫຼາຍຫຼາຍ ໝາລົງມາຈາກຄົກເຂົ້າໄປນັ້ນ ເປີດປະຕູແລ້ວເຂົາແລ່ນມາເບິ່ງ ໝູ່ຄົນລາວນະ ອອກມາສ່ອງເບິ່ງ ໄປແລ້ວໄປເຫັນໜ້າໝູ່ຄົນລາວນັ້ນ ຄົນລາວບ້ານເຈົ້າຂອງນັ້ນ ຈະມາດີໃຈທຸກຄົນ ນ້ຳຕານະຄຸກໆ ດີໃຈ ເພາະເຮົາຍ່າງເບິດມື້ ຍ່າງເບິດເວັນເດ້ ຍ່າງຈົນວ່າ 3 ທຸ່ມ ເກືອບ 4 ທຸ່ມ ລົດບໍ່ໄດ້ຖາມໜ້າຖາມຫຼັງທຸກຄົນ ປະຊະອັນໝູ່ ປະຊະໝູ່ຜູ້ພາໄປນະ ບໍ່ໄດ້ສັ່ງບໍ່ໄດ້ລາກັນເລີຍ ປະມັນເລີຍ. ນາງກະລິ້ວໄປຫາໝູ່ໃນໂຮງງານອັນບ່ອນເຮົາຢູ່ພຸ້ນແຫຼະ ປະໄປເລີຍ. ກະມາຢູ່ຫັ້ນກະເປັນປີ 2 ປີ 3 ປີ 4 ປີ ຄືໂຮງງານປາກໄຟເຮົາເວົ້າຫັ້ນແຫຼະ 2 ປີ 3 ປີ 4 ປີ ກະຈັ່ງວ່າປີກາຄາແຂງ ກະຈັ່ງວ່າຂະຫຍັບໄປທາງອື່ນຫັ້ນນະທຸກຄົນ ຫຍັບໄປລະໝ່ອງລະບ່ອນໃດ ໄປເຮັດໂຮງງານແຫວນ ໄປເຮັດໂຮງງານທໍຜ້າ ເຮັດໂຮງງານກາງເກງຢີນ ໄປເຮັດໂຮງງານຮ້ານອາຫານ ຫຼາຍໝ່ອງຫຼາຍບ່ອນ ຮູ້ໄປ ຮູ້ໄປລະໝ່ອງລະບ່ອນ ກະຈັກໄປ ບາດນີ້ມີພີ່ມີນ້ອງຢູ່ຫັ້ນຢູ່ນີ້ ເຮົາກະໄປເອງ ຕາມທີ່ຕາມຊອຍ ຄືຍາຍແຕວເພິ່ນຢູ່ອັນສະໝຸດປາການ ເຮົາກະ ເພິ່ນທຳງານອັນລູກຊີ້ນຢູ່ນຳຜົວເພິ່ນ ເຮົາກະໄປຖືກໄດ໋ ໄປຖືກ ນາງກະເກັ່ງໄປ ເກັ່ງໄປ. ບາດນີ້ຫຼານສາວເພິ່ນທຳງານຢູ່ບາງບອນ ເພິ່ນລົງມາໃໝ່ ເພິ່ນຢູ່ສະພານພຸດ ຫຼານສາວນະ ເຮົາໄປຮັບເອົາ ມີເງິນຕິດໂຕ 500 ບາດ ຫຼານສາວເພິ່ນລົງໄປຢູ່ກຸງເທບ ເພິ່ນກະມີຄວາມໃນໃຈເພິ່ນແຫຼະ ເພິ່ນໜີໄປທຳງານ ເຮົາກະໄປຮັບເອົາ ເອົາເງິນໃຫ້ຫຼານສາວນະເບິດ 500 ບາດ ເຈົ້າຂອງນັ້ນເຫຼືອຢູ່ 30 ບາດ ເຮົາບໍ່ມີເງິນຊື້ກິນທຸກຄົນ ຄວາມຊື່ ອີ່ຕົນຫຼານສາວ ແນມຫຼານສາວນັ້ນ ຕາຄູຜຶກໆ ອັນນັ້ນກະໄດ້ ແຂນນ້ອຍໆ ນາງເມົາລົດ ອັນຫຼານສາວນະ ເພິ່ນເມົາລົດ ທຳງານຫຍິບຜ້າຢູ່ແຖວໆສະພານພຸດແຫຼະ ແລ້ວກະໄປຮັບເອົານາງ ນາງກະໄປຢູ່ນຳໝູ່ອີກ ຊຸມື້ນີ້ລາວກະຢູ່ບາງບອນ ຊຸມື້ນີ້ນະກະນາງບໍ່ໄດ້ມາເລີຍ ແຕ່ວ່າຮູ້ໄປ ຮູ້ໄປ ໄປເລີຍທຸກຄົນ ເວົ້າໃຫ້ເພິ່ນໄດ້ຟັງທຸກໝ່ອງທຸກບ່ອນ FC ທີ່ຕິດຕາມ ທີ່ເບິ່ງ ທີ່ຊົມ ທີ່ຕິດຕາມນາງເວົ້າ ທີ່ເບິ່ງ ທີ່ຊົມນາງຄຸຍ ເວົ້າພື້ນສູ່ຟັງ ແຕ່ກີ້ແຕ່ກ່ອນ ເພິ່ນໜີຈາກບ້ານ ນ້ຳຕາຄູຜືຍໆ ນ້ຳຕາຄູຜຶກໆ ຄືເປັນຄົນຄຶດຮອດບ້ານທຸກຄົນ. ຄລິບໜ້າພໍ້ກັນໃໝ່ ສະບາຍດີ ສະຫວັດດີຄ່ະ. ຖ້າວ່າຄລິບນີ້ຖືກອົກຖືກໃຈ ໃຜເບິ່ງແລ້ວກະກົດຕິດຕາມໄວ້ແດ່ເດີ ທີ່ອັນຄືຜູ້ລາງຄົນເພິ່ນເບິ່ງແລ້ວ ເຂົາຍັງບໍ່ຕິດຕາມນະ ກະກົດຕິດຕາມໄວ້ແດ່ເດີທຸກຄົນ ພໍໄດ້ມີເພື່ອນເວົ້າເພື່ອນຄຸຍ. ສະບາຍດີ ສະຫວັດດີຄ່ະ ພໍ້ກັນໃໝ່ມື້ອື່ນເຊົ້າ.